ສະບາຍດີ, ຍິນດີຕ້ອນຮັບເຂົ້າສູ່ລາຍການ Newbie ລາຍການທີ່ຈະພານັກສຶກສາໄປຮູ້ຈັກກັບເລື່ອງວຽກ. ຂ້າພະເຈົ້າ ສຸຈິນດາ ພົມສະຫວັນ ຮັບໜ້າທີ່ດຳເນີນລາຍການ. ເປັນຈັ່ງໃດທຸກຄົນ? ມື້ວານນີ້ພາກັນພັກຍາວໝົດມື້ເລີຍແມ່ນບໍ່? ວັນຊາດທີ 2 ທັນວາ ຄົບຮອບ 44 ປີ. ແລ້ວຊ່ວງນີ້ເນາະ ຕໍ່ໄປຈາກນີ້ນີ້ ຄັນເປັນຊ່ວງນັກສຶກສານີ້ ກໍຈະເປັນການເຂົ້າສູ່ການຂຽນບົດຈົບ ຫຼືວ່າການເສັງຈົບ. ບາງຄົນກໍອາດຈະວຸ່ນໆເນາະໃນການຂຽນບົດ, ບາງເທື່ອອາດຈະລືມໄປເລີຍວ່າ ນອກຈາກກຽມໂຕຂຽນບົດແລ້ວ ຫຼືວ່າເສັງຈົບນີ້ ເຮົາຈະຕ້ອງກຽມໂຕຫຍັງນອກເໜືອຈາກນີ້ແດ່. ມື້ນີ້ຈິນດາເລີຍຈະມາບອກສາມສິ່ງທີ່ຄວນຮູ້ກ່ອນຮຽນຈົບ. ໜຶ່ງ ຄື ກຽມສະໝັກວຽກກ່ອນຮຽນຈົບ. ບາງຄົນເນາະຄິດວ່າຢ່າຟ້າວສະໝັກວຽກເທື່ອດອກ ເພາະວ່າຍັງບໍ່ທັນຮຽນຈົບເທື່ອຊ້ຳ. ຊ່ວງນີ້ຫັ້ນຫຼາຍໆຄົນເນາະ ກໍອາດຈະວຸ່ນ, ແມ່ນຢູ່ວ່າມັນວຸ່ນ ແລ້ວກໍມີຫຼາຍວຽກເຮັດໃຫ້ເຮົາສັບສົນ ບໍ່ຮູ້ຈະໂຟກັສໂຕໃດເນາະ. ຂໍບອກເລີຍວ່າວຽກນີ້ເປັນສິ່ງທີ່ຫາຍາກຫຼາຍເດີໃນຊ່ວງນີ້. ເນື່ອງຈາກວ່າຕອນທີ່ເຮົາເປັນນັກສຶກສານີ້ນະ ລອງຄິດເບິ່ງເດີ ຖ້ານັກສຶກສາຫຼາຍຄົນເນາະ ຈົບພ້ອມກັນບາດດຽວ ແລ້ວໄປສະໝັກວຽກພ້ອມກັນໃນຊ່ວງໆນັ້ນ ອາດຈະເຮັດໃຫ້ບໍລິສັດນີ້ນະ ມີໂຕເລືອກຫຼາຍເນາະ. ແລ້ວເວລາເຮົາໄປຍື່ນໃບສະໝັກເນາະ ບາງເທື່ອເຮົາອາດຈະບໍ່ເຂົ້າເກນມາດຕະຖານ ຈົນເຖິງຂັ້ນເຂົາເຈົ້າບໍ່ເລືອກເຮົາເລີຍກໍໄດ້. ຖ້າເຮົາໄປສະໝັກກ່ອນ ຫຼືວ່າຍື່ນໃບສະໝັກໄປກ່ອນນີ້ນະ ກໍອາດຈະເຮັດໃຫ້ເຮົານີ້ນຳໜ້າໝູ່ລຸ້ນອື່ນໆ ຫຼືວ່າຄົນອື່ນໆໄປໄດ້. ສະນັ້ນເຮົາຕ້ອງກຽມໂຕ ອາດຈະເປັນກຽມໃບສະໝັກໄວ້ເນາະ, ກຽມ CV ແລ້ວກະເບິ່ງວ່າບໍລິສັດໃດເນາະທີ່ເຂົ້າກັບເຮົາ ຫຼືວ່າອາດຈະເປັນແງ່ທາງໃນການເລືອກຕອນທີ່ວ່າຮຽນຈົບມາວ່າເຮົາຊິສະໝັກບໍລິສັດໃດ. ໂຕນີ້ເນາະ ຖ້າເຮົາມີການກຽມໂຕ ຫຼືວ່າການກຽມຄວາມພ້ອມໄວກ່ອນຄົນອື່ນໃນລຸ້ນດຽວກັນນີ້ນະ ຈະເຮັດໃຫ້ເຮົານີ້ເຂົ້າສູ່ການເຮັດວຽກໄວຂຶ້ນ ແລ້ວກະນຳໜ້າຄົນອື່ນໄປອີກໃນລະດັບໜຶ່ງເລີຍເດີ. ຂໍ້ທີສອງເນາະ ຄິດເລື່ອງການຮຽນຕໍ່ໃຫ້ດີ. ໂຕນີ້ແມ່ນສຳລັບໃຜທີ່ຢາກໄປຮຽນຕໍ່ເນາະ ຫຼືວ່າຫຼັງຈາກທີ່ຈົບມາ ເຮົາກໍຕ້ອງໄດ້ວາງແຜນໃຫ້ຫຼາຍຂຶ້ນ. ຖ້າສົມມຸດວ່າຈົບຊັ້ນສູງເນາະ ກໍຈະຕໍ່ເປັນປະລິນຍາຕີ. ບາງຄົນເນາະທີ່ຈະໄປຕໍ່ໂທແບບນີ້ນະ ເຮົາກໍຕ້ອງໄດ້ເບິ່ງລາຍລະອຽດໃນການສະໝັກ ຫຼືວ່າການຂໍທຶນ. ພາສາຕ່າງປະເທດນີ້ກໍສຳຄັນ ຫຼືວ່າວີຊາຕ່າງໆທີ່ເຮົາຈະໄປຮຽນຕໍ່ເນາະ ຄວນສຶກສາໃຫ້ລະອຽດ ແລະກະເບິ່ງເງື່ອນໄຂນະໃຫ້ຈະແຈ້ງ. ຂໍ້ທີສາມແມ່ນ ຊີວິດມະຫາໄລບໍ່ແມ່ນທຸກຢ່າງ. ສຳລັບໃຜທີ່ຄິດວ່າມະຫາໄລນີ້ເປັນໂຕກຳນົດແນວທາງໃນການໃຊ້ຊີວິດເນາະ ຂໍບອກເລີຍວ່າຜິດສຸດໆ ເພາະວ່າໃນມະຫາໄລນີ້ເປັນພຽງສ່ວນໜຶ່ງເທົ່ານັ້ນ. ການທີ່ເຮົາພະຍາຍາມຮຽນໃຫ້ເກັ່ງ ຫຼືວ່າຮຽນໃຫ້ດີ ມັນກໍບໍ່ແມ່ນເລື່ອງທີ່ຜິດ ແລະກໍບໍ່ແມ່ນເລື່ອງທີ່ຖືກສະເໝີໄປ. ສິ່ງທີ່ກຳນົດຊີວິດຫັ້ນນະ ສ່ວນຫຼາຍກໍຈະເປັນການຮຽນເນາະ. ຫຼັງຈາກຮຽນຈົບມານີ້ ເຮົາກໍຕ້ອງເບິ່ງວ່າເຮົາຈະໃຊ້ຊີວິດຈັ່ງໃດຕໍ່ໄປ ຊິປັບໃຊ້ໃນການຮຽນເນາະ. ຕົວຢ່າງເຊັ່ນວ່າ ຫຼັງຈາກຮຽນຈົບ ເຮົາຊິມີວິທີຕໍ່ຍອດແນວໃດເພື່ອໃຫ້ເຮັດວຽກໄດ້? ບາງຄັ້ງນະ ກໍບໍ່ຈຳເປັນຕ້ອງເຄັ່ງຄຽດເນາະ ເພາະວ່າເຫັນສ່ວນຫຼາຍເນາະ ບາງຄົນທີ່ເປັນນັກສຶກສາຢູ່ຫັ້ນນະ ຄຽດເລື່ອງຮຽນຈົນເກີນໄປເນາະ. ອັນນີ້ມັນກໍອາດຈະກະທົບຫຼາຍໆຢ່າງ ແຕ່ກໍບໍ່ແມ່ນວ່າເຮົາບໍ່ຕັ້ງໃຈເລີຍເດ້ ເນື່ອງຈາກວ່າການຮຽນນີ້ມັນກໍສຳຄັນຄືກັນ ແຕ່ກໍເຮັດໃຫ້ເຕັມທີ່ກໍພໍແລ້ວ. ບາງຄົນເນາະ ພາຕອນຮຽນຫັ້ນນະ ອາດຈະຮູ້ສຶກວ່າໂຕເອງຮຽນບໍ່ເກັ່ງ ລະຢ້ານໄປເຮັດວຽກບໍ່ໄດ້. ໂຕນີ້ຫັ້ນກໍອາດຈະມີສ່ວນໃນການທີ່ເຮັດວຽກສາຍນັ້ນເນາະ ສາຍທີ່ຮຽນມາໂດຍຕົງ. ແຕ່ຫາກເຮົາຮູ້ສຶກວ່າເຮົານີ້ບໍ່ເຂົ້າກັບການຮຽນໃນວິຊາທີ່ເຮົາຮຽນແລ້ວຫັ້ນນະ ເຮົາກໍສາມາດປັບປ່ຽນໄດ້ຫຼັງຈາກທີ່ເຮົາຮຽນຈົບ. ຫຼັງຈາກທີ່ເຮົາລົມກັນມາຮອດຕອນນີ້ເນາະ ເຮົາຈະມີສາມຂໍ້ເດີ ຈິນດາຈະສະຫຼຸບໃຫ້ຟັງຄື ໜຶ່ງ ແມ່ນເຮົານີ້ຕ້ອງກຽມສະໝັກວຽກກ່ອນຮຽນຈົບ. ສອງ ແມ່ນຄິດເລື່ອງການຮຽນຕໍ່ໃຫ້ດີ. ສາມ ຊີວິດມະຫາໄລບໍ່ແມ່ນທຸກຢ່າງ. ແລະ ສຸດທ້າຍນີ້ເນາະ ສຳລັບໃຜທີ່ກຳລັງຮຽນຈົບ ຫຼື ກຳລັງເລືອກທາງຍ່າງຊີວິດຕໍ່ ຢ່າກົດດັນຕົວເອງຫຼາຍເກີນໄປ ເພາະວ່າບາງຄັ້ງເນາະ ສິ່ງທີ່ເຮົາຕັ້ງເປົ້າໝາຍນີ້ ມັນອາດຈະສຳເລັດຊ້າແດ່ ແຕ່ກໍບໍ່ເປັນຫຍັງແມ່ນບໍ່? ແຕ່ສິ່ງທີ່ສຳຄັນທີ່ສຸດນີ້ ເຮົາຕ້ອງມີຄວາມສຸກກັບສິ່ງທີ່ເຮົາເຮັດຢູ່. ລອງຄິດເບິ່ງກ່ອນເດີ ແລ້ວກໍຄ່ອຍຕັດສິນໃຈ. ຂອບໃຈຜູ້ຟັງທີ່ຢູ່ນຳກັນຕັ້ງແຕ່ຕົ້ນຈົນຈົບລາຍການ. ສາມາດຕິດຕາມລາຍການ Newbie ໄດ້ທຸກໆວັນອັງຄານ. ສຳລັບໃຜເນາະທີ່ຕ້ອງການຢາກຝາກປະຫວັດ ຫຼື ສະໝັກວຽກ, ສາມາດເຂົ້າມາທີ່ໄດ້ເພຈ 108 Job ຫຼືວ່າເວັບໄຊ 108.job. ແຕ່ສຳລັບໃຜທີ່ຢາກຮຽນຕໍ່ ແຕ່ຕ້ອງການເຮັດວຽກເສີມ, ເຮົາຍັງມີແອັບ Job ຈິບຈິບ ສາມາດໂຫຼດໄດ້ທັງ Android ແລະ iOS. ລອງໄປຝາກປະຫວັດນຳກັນໄດ້ເດີ້. ສຳລັບມື້ນີ້ຂໍກ່າວຄຳວ່າ